ທ່ານຜູ້ຊົມ, ບັນຍາກາດການຊື້ຂາຍຢູ່ຕະຫຼາດລາວ ຂາຍຍົກຂາຍຍ່ອຍໃນນະຄອນຫຼວງວຽງຈັນ ໄດ້ກັບຄືນມາຄຶກຄື້ນອີກຄັ້ງ ພາຍຫຼັງຊາວຄ້າຂາຍຈຳນວນໜຶ່ງໄດ້ພັກຍາວກັບສູ່ພູມລຳເນົາ ເພື່ອໄປສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ. ລາຍລະອຽດຕິດຕາມໄດ້ຈາກລາຍງານ. ທ່ານ ສົມຫວັງ ໄຊຊົມພູ ຫົວໜ້າຄະນະຈັດສັນຕະຫຼາດລາວຂາຍຍົກຂາຍຍ່ອຍ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໄລຍະຜ່ານມາ ໂດຍສະເພາະກໍແມ່ນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ເຫັນວ່າມີບັນຍາກາດຂອງການຊື້ຂາຍຢູ່ຕະຫຼາດລາວແຫ່ງນີ້ ມີຊາວຄ້າຂາຍຈຳນວນຫຼາຍມາໃຊ້ບໍລິການ ເຮັດໃຫ້ມີບັນຍາກາດທີ່ຄຶກຄື້ນ. ແລະ ພ້ອມນີ້ຊາວຄ້າຂາຍ ແລະ ລູກຄ້າທີ່ເຄີຍມາໃຊ້ບໍລິການຈຳນວນໜຶ່ງ ກໍໄດ້ພາກັນກັບບ້ານເກີດເມືອງນອນ ເພື່ອໄປສະເຫຼີມສະຫຼອງປີໃໝ່ລາວກັບຍາດຕິພີ່ນ້ອງ ແລະ ມາຮອດປັດຈຸບັນນີ້ເຫັນໄດ້ວ່າບັນຍາກາດຂອງການຊື້ການຂາຍກໍແມ່ນກັບມາຄຶກຄື້ນເປັນປົກກະຕິແລ້ວ. ຖືວ່າຫຼັງຈາກສິ້ນສຳເລັດປີໃໝ່ເນາະ ຖືວ່າດຽວນີ້ຕະຫຼາດເຮົາກໍກັບມາຄຶກຄື້ນຄືເກົ່າເນາະ ຖືວ່າກໍແມ່ຄ້າຊາວຂາຍກໍເຂົ້າມາຂາຍປົກກະຕິເນາະ ແຕ່ວ່າໃນຊ່ວງປີໃໝ່ກໍມີບາງຮ້ານກໍເປີດ ບາງຮ້ານກໍພັກໄປກິນປີໃໝ່ເນາະ ກໍສ່ວນຫຼາຍກໍເປີດເນາະ ກໍຢາກເຊີນຊວນບັນດາລູກຄ້າເນາະ ທັງຊາວຄ້າຂາຍ ທັງຜູ້ມາຈັບຈ່າຍໃຊ້ສອຍ ຜູ້ເຂົ້າມາຊື້ ລູກຄ້າທົ່ວໄປເນາະ ຢາກໃຫ້ເຊີນຊວນກັນເຂົ້າມາຕະຫຼາດລາວເນາະ ເພາະວ່າຕະຫຼາດລາວເຮົາຖືວ່າເປັນຕະຫຼາດລາວ ເປັນຕະຫຼາດຂາຍຍົກຂາຍຍ່ອຍເນາະ ມີສິນຄ້າທຸກປະເພດເນາະ ທີ່ວ່າໃຫ້ເລືອກເນາະ ແລ້ວກໍມີບໍລິການຕັ້ງແຕ່ ເປີດບໍລິການຕັ້ງແຕ່ 4 ໂມງເຊົ້າເນາະ ຈົນຮອດ 10 ໂມງແລງເນາະ ເຮົາເປີດ ຖືວ່າສິນຄ້າມີທຸກຢ່າງຢູ່ໃນຕະຫຼາດເຮົາເນາະ ລາຄາຖືວ່າ ສ່ວນລາຄາສິນຄ້າແມ່ນພວກເຮົາເອົາຕາມທີ່ວ່າທາງພະແນກອຸດສາຫະກຳການຄ້ານະຄອນຫຼວງກັບເມືອງເປັນຜູ້ກຳນົດໃຫ້ເນາະ. ລາຄາໝູເຮົາເນາະ ລາຄາໝູເຮົານີ້ກໍມີໃຫ້ເລືອກ ມີໂຕຕ່ຳສຸດ ແລ້ວກໍສູງສຸດເນາະ ເພາະວ່າຢູ່ໃນຕະຫຼາດເຮົາຫັ້ນ ເຮົາໄດ້ໄປເຊັນສັນຍາກັບເບທາໂກເນາະ ແລະ ເຮົາໄດ້ໃຫ້ລູກຄ້າທີ່ວ່າເລືອກລາຄາ ຖ້າວ່າຢາກໄດ້ຖືກເນາະ ຖືກກວ່າໂຕອື່ນ ຕະຫຼາດອື່ນ ແມ່ນເຮົາກໍຈະເປັນໂຊນໜຶ່ງຕ່າງຫາກ ໂຊນເບທາໂກ ໝູເບທາໂກ ຖືກຫຼັກອະນາໄມ ແລ້ວກໍມີຄຸນນະພາບ ແລ້ວກໍລາຄາຖືກເນາະ. ແລ້ວກໍໝູທົ່ວໄປເຮົາກໍມີ ເຫັດແບ້ ງົວຄວາຍກໍມີເນາະ ແຕ່ວ່າເລີ່ມຕົ້ນທີ່ອັນປະເພດຊີ້ນເນາະ ປະເພດໜຶ່ງເນາະ ຖືວ່າລາຄາ 95,000 ກໍມີ ເຮົາກໍມີເນາະ. ຕະຫຼາດລາວຂາຍຍົກຂາຍຍ່ອຍເປັນຕະຫຼາດໃຫຍ່ແຫ່ງໜຶ່ງຢູ່ນະຄອນຫຼວງວຽງຈັນ ເຊິ່ງເປັນຕະຫຼາດຂາຍຍົກຂາຍຍ່ອຍ ແລະ ຄະນະຈັດສັນກໍໄດ້ມີການແບ່ງເຂດລະອຽດ ເພື່ອສ້າງຄວາມສະດວກສະບາຍໃຫ້ກັບລູກຄ້າທີ່ມາໃຊ້ບໍລິການ. ຕະຫຼາດເຮົາຖືວ່າເຮົາໄດ້ແບ່ງໂຊນຊັດເຈນເນາະ ໂຊນເປັນໂຊນຜັກກໍຢູ່ຕ່າງຫາກອີກເນາະ ໂຊນໝາກກໍຢູ່ທາງໜຶ່ງອີກເນາະ ຂອງແຫ້ງກໍຢູ່ໂຊນໜຶ່ງຕ່າງຫາກ ເປັນຊີ້ນເນາະ ຊີ້ນເຮົາກໍຈັດເປັນໂຊນຄືກັນ ງົວກໍຢູ່ໂຊນໜຶ່ງ ແບ້ກໍຢູ່ໂຊນໜຶ່ງ ໝູພັນກໍຢູ່ໂຊນໜຶ່ງ ໝູເບທາໂກກໍຢູ່ໂຊນໜຶ່ງເນາະ ເລືອກຊື້ໄດ້ຕາມສະບາຍເນາະ. ຂໍຝາກໄປມາຍັງບັນດາລູກຄ້າເບິດທຸກທ່ານເນາະ ທັງຜູ້ຊື້ຜູ້ຂາຍເນາະ ຢາກເຊີນຊວນເຂົ້າມາໃຊ້ບໍລິການຕະຫຼາດລາວເຮົາເນາະ ຕົວນີ້ເປັນຕະຫຼາດຂອງລາວເຮົາເນາະ ແລ້ວກໍເປັນຕະຫຼາດໃຫຍ່ເນາະ ເປັນຕະຫຼາດຂາຍຍົກຂາຍຍ່ອຍ ແລ້ວກໍສິນຄ້າມີທຸກຢ່າງຮອງຮັບທຸກອັນເນາະ ຕະຫຼາດເຮົາເປີດຕະຫຼອດເນາະ ອັນວ່າໃຫ້ມາລອງເບິ່ງ ຈະເຫັນວ່າສິນຄ້າເຮົາມີຫຼາກຫຼາຍແທ້ໆເນາະ ແລ້ວກໍມີໃຫ້ເລືອກທຸກໝາກໄມ້ທຸກລະດູມີຈຳໜ່າຍ ພືດຜັກຊີ້ນກໍມີຮອງຮັບ ບໍ່ໃຫ້ຂາດເນາະ ຕະຫຼາດເຮົາ. ຕະຫຼາດແຫ່ງນີ້ແມ່ນຕັ້ງຢູ່ບ້ານສະພັງເມິກ ຖະໜົນ 450 ປີ ຕິດກັບຄິວລົດສາຍໃຕ້ ເມືອງໄຊທານີ ນະຄອນຫຼວງວຽງຈັນ ເປີດໃຫ້ບໍລິການທຸກວັນ ເລີ່ມແຕ່ເວລາ 4 ໂມງເຊົ້າ ເຖິງເວລາ 22 ໂມງ.